ນີ້ທຸກຄົນ ວິທີເຮັດອາຫານລ່າມທຸກຄົນເອີຍ. ເຜົ່າບລູກະໂດນີ້ມັກກິນອາຫານລ່າມ ນີ້ແຫຼະທຸກຄົນເອີຍ. ນີ້ ມີໝາກອຶ ແລ້ວກະໝາກ ນີ້ທຸກຄົນ ວິທີເຮັດອາຫານລ່າມທຸກຄົນເອີຍ. ເຜົ່າບລູກະໂດນີ້ມັກກິນອາຫານລ່າມ ນີ້ແຫຼະທຸກຄົນ ໃຫ້ທຸກຄົນຕິດຕາມເບິ່ງວ່າວິທີເຮັດຂອງເຂົາເຈົ້ານີ້ແບບໃດທຸກຄົນ. ນີ້ແຫຼະ ບັນຍາກາດຄືກະດຶກ ກະດຶກ ນະມະ ບັງ ບັງນະມະ ເຈຣ ເຈຣ ສະມາຍ ສະມາຍ. ນີ້ແຫຼະທຸກຄົນ ອັນນີ້ແມ່ນໝາກອຶທຸກຄົນເອີຍ ໝາກອຶ ແລ້ວກະໜໍ່ໄມ້ ແລ້ວກະສານ ນີ້ແຫຼະເຄື່ອງປະສົມທຸກຄົນ. ວິທີເຮັດ ເຮັດແບບນີ້ແລ້ວເຮົາກະມາແນະກະຈະຕະເກ ກະຈຸກ ກລ້ວຍ ກລ້ວຍ ຕະພານ ກ້ຽວ ມີໄກ່ພີ່ນ້ອງເອີຍ ໃສ່ໄກ່ ແລ້ວກະມີເຂົ້າສານອີກ. ເອົາ ພີ່ນ້ອງຕິດຕາມເບິ່ງນຳກັນວ່າວິທີເຮັດຂອງເຂົາເຈົ້ານີ້ແບບໃດທຸກຄົນ. ເອົາລະທຸກຄົນ ອັນນີ້ກຳລັງປຸງແຕ່ງ ນີ້ແຫຼະວິທີເຂົາເຈົ້າເພິ່ນເຮັດແບບນີ້ທຸກຄົນເອີຍ. ນີ້ ມີໝາກອຶ ແລ້ວກະໝາກຫຸ່ງ ແລ້ວກະສານ ຫວ້າຍ ປະສົມແລ້ວເຮົາກະໃສ່ກະບັງທຸກຄົນເອີຍ. ໃສ່ບັງແລ້ວກະລ່າມເລີຍ ເປັນແກງລ່າມທຸກຄົນ. ນີ້ແຫຼະ ຍອດນິຍົມຂອງເຜົ່າກະໂດແບບນີ້ເຄີຍກິນທຸກຄົນ. ແຕ່ວ່າເຂົາເຈົ້າມີງານບໍ່ ຄືວ່າເຮັດຄູ່ຫຼັງຄາເລີຍດຽວນີ້ ມີງານບໍ່? ມີງານ. ອໍ ງານກິນເວລາປີລະເທື່ອໄດ້ກິນນີ້ໄດ໋. ອໍ ບໍ່ແມ່ນວ່າ ຖ່າຍປີເນາະ ບໍ່ແມ່ນວ່າທຸກມື້ທຸກຄາບ ບໍ່ແມ່ນ. ນີ້ທຸກຄົນ ຖ່າຍປີ ປີໜຶ່ງເທື່ອໜຶ່ງ. ບໍ່ແມ່ນກິນຕະຫຼອດໄດ໋ ບໍ່ແມ່ນກິນຕະຫຼອດ. ອາຫານນີ້ລະເປັນອາຫານອ່ຽມ ຫາກິນຍາກ. ກະນາໂນລະກະນາປະອອດ ກະນາ ອາຫານພິເສດ ແມ່ນເນາະ. ນີ້ ໂນລະກະນາປະອອດ ວິທີປຸງແຕ່ງທຸກຄົນເອີຍ. ເປັນຂອງຕ້ອນອາຫານ ເອີຍ ມວຍລະປະອອດ ຕະປະມາຍ ບາດລະ ວິທີປະອອດປະເດັກ ກະມຸກະມາມຸເຈີຈ້າ. ປີລະເທື່ອໄດ້ກິນອາຫານແບບນີ້ທຸກຄົນ. ຮອດລະກໍອີລະ ມັນກາດລະເລີຍອາ. ແຕ່ວ່າພິເສດນີ້ ຄັນວ່າແນວປຸງນີ້ ຄັນແມ່ນຊີ້ນນີ້ກໍຕ້ອງໄດ້ປີ້ງກ່ອນ. ນັ້ນແຫຼະ ເປັນໜູ ເປັນໄກ່ ມັນເປັນ ເພາະວ່າຖ້າປີ້ງກ່ອນ ຈະເປັນລົດຊາດທີ່ຫອມທຸກຄົນ. ເປັນງົວ ສະໄໝແຕ່ກີ້ນີ້ບໍ່ມີເປັນງົວເດ້ ແຕ່ວ່າດຽວນີ້ນີ້ກະ ໝູກໍໄລກະວານຊອຍ ເພີ່ມເປັນງົວໃສ່ອີກ. ນີ້ແຫຼະເຈົ້າຂອງເຮືອນນີ້ ເຈົ້າພາບ ເຈົ້າພາບທຸກຄົນເອີຍ. ຫົວໜ້າ ຫົວໜ້າໃຫຍ່. ມັນສຳຄັນເລີຍບໍ່ ເດັກນ້ອຍ ແຕ່ວ່າການເຮັດຫຼັກສູດແຕ່ລະຄົນມັນກໍຈະຄືກັນ ເນາະ. ຕາໄວ້ໂນລະ ອັນນ້ອຍເລີຍໂຫຍເອາະ ນ້ຳເອາະໂນລະລະອຽມ. ເກນະ ມວຍລະ ລົມມວຍ ມວຍລະໂນລະໂຫຍເອາະ. ເກ ອາເຈຣ ກະໃຫ້ໂຕອາເຈຣ ຂາດ ລາວດອກ ຂາດສານກໍບໍ່ໄດ້ ຂາດໝາກອຶກໍບໍ່ໄດ້ທຸກຄົນ. ຕາໄມ້ລອຍ ຕາໄມ້ອາຕັງ ຫວາຍຂົມອີກ ຫຼາຍແນວເດ້ ປະສົມລະອຽມ ລະກະວານ ຈຳມາລາວດອກ. ຈຳເຕີຍກະວາຍ ກະວາຍເນາະ. ມີຫຼາຍທຸກຄົນເອີຍ ຂອງປຸງນີ້. ແຕ່ວ່າບາງຄົນກະມີໜູທຸກຄົນ ແລ້ວກະປະສົມກັນ ບາງຄົນກະຂ່າໄກ່ທຸກຄົນເອີຍ. ທຳໄມເກເຍີະ ໄຕ່ ໄມ່ຢູ່ຈາ ອາບັງ ອາບັງບາຕັງ ຈາແຈ ຢ່າເຮັດກິນລະ ຈາແລ້ວກໍດຶກ ຊ່າງ. ປຸງແຕ່ງແລ້ວກໍໄດ້ຊີມອີກທຸກຄົນເອີຍ ບໍ່ໄດ້ງ່າຍເດີ. ບັດເຮົາລາມແລ້ວກໍປຸງບໍ່ໄດ້ອີກທຸກຄົນເອີຍ. ເອົາ ທຸກຄົນຕິດຕາມເບິ່ງນຳກັນວ່າມັນເປັນແບບໃດ ອາຫານເມນູແບບນີ້ ຍັງບໍ່ເຄີຍກິນຄືກັນ ເຮົາກໍໄດ້ ເຮົາກໍມາຄັ້ງແລກທຸກຄົນເອີຍ ໄດ້ເຫັນເມນູແບບນີ້ ຄືວ່າຊິແຊບຢູ່. ເມນູເຂົ້າບຣູກາໂດທຸກຄົນ ຍອດນິຍົມຂອງເຜົ່າກາໂດ. ແຕ່ລະປີນີ້ ປີໜຶ່ງເທື່ອໜຶ່ງ ໄດ້ກິນອາຫານແບບນີ້ທຸກຄົນ ບໍ່ໄດ້ກິນຄູ່ມື້ເດີ ແຕ່ວ່າປີນີ້ກະທ້າຍປີກະເຮັດເທື່ອໜຶ່ງ. ນີ້ ໃສ່ກະບັງເລີຍ ມາແຂວະ. ຫອມ ບຽກເລີມກະຈັດມາ ບຽກເລີມ ບາຍ ມາກະບະ ທັນໂດນະເປຍ ອັນຮຽບ ໄຣຫອນມາກະບະ ອາເຕຍເລີບາ ເຕຍເລີບາ ຢາ ຕົວລັງ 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 ເຮີ້ຍ ເອົາບໍ່ ເອົາບໍ່ ອັດລະມັນຈຽບນັ້ນ ຕາເຕງ ໂຕຍຄືວ່າໄມ້ ໂຕຍຕາເຕນະ ມັນຢຽບ ແລ້ວກໍຍ້ອນໂຕຍຄືນັ້ນເຕ ໄມ່ເຖິງແມ່ ກະວາຍນີ້ ເດືອດເລີຍ ກະວາຍ ກະວາຍ ເຈາະ ເຈາະທີ່ເກີດ ກະວາຍ ກະວາຍ ກະວາຍໃຫ້ດອງກະ ນ້ຳເລະບອດເກະ ມີເກລະເກະ ເກະ ຈິງອັນ ທຳລືບອດ. ພໍດີບໍ່? ເອີ ອະລ່ອຍ. ເອົາລະທຸກຄົນ ນີ້ ສຳເລັດແລ້ວ ໃສ່ກະບັງໂລດທຸກຄົນເອີຍ. ອັນນັ້ນລະ ບວຍນີ້ອາ ມັນນີ້ມາເຈະແປງ ຣວຍຈ້ະ ເອີ ຄືດຸງ ຄືນັ້ນຄືມົງມາເລີຍອາ ມົງມາຄອຍເອົາມາວ່າຈ້ະ ເອີ ແປງເກ ເກ ញຽດເລີລະລະລະ ບົນອາເຈະແຕກລວງກະ ອາກະ ອາພອດ ອາກະ ດຽວເນາະ. ນີ້ແມ່ນເຖົ້າແກ່ທຸກຄົນເອີຍ ກິນນ້ຳຊາ ກະດາຍ ຂັບເສຍ ນີ້ຄືຢານລັນກະ ກໍບໍ່ຖືກອາກ ມາເລີຍຄຳຈາ ແຕ່ງລືມ ມາ ຍອດມາຊາກມາຫ້ອຍເນາະ ມາ ຮະມອງອີຫຼາຕຸ ເອົາ ເອົາເລີຍ ເອົາຈຸກູຈາ. ເອົາລະທຸກຄົນ ນີ້ກຳລັງລາມທຸກຄົນເອີຍ ເລີ່ມລາມແລ້ວບັດນີ້. ນີ້ແຫຼະວິທີເຮັດຂອງເຂົາເຈົ້າກໍປະມານນີ້ທຸກຄົນ. ເມນູເດັດທຸກຄົນເອີຍ ສະເພາະຊົນເຜົ່າບຣູກາໂດນີ້ ເມນູເດັດແລ້ວແບບນີ້ທຸກຄົນ. ເລີມາ ເລີມາເດີນໂຕນະ ດາແຈນ ເດີນ ເດີນ ບົນນະ ປະມານ 20 ນາທີ. ເຮີ້ຍ ແກະບໍ່ ກະລາໂລະທີ່ຮັບນັງມີອຸ້ຍ ໝົດແລ້ວ 30 ເຊີນກາດ ມັນກໍຕະກະລາເຮົາບໍ່ສະໝອງເຕ້ແລ້ວ ເນາະ. ນາງຈານມາເລາະເນາະ ບໍ່ສະໝອງ ເລີກວ່າກັນ. ອັນນີ້ລະ ອຸດຕະເປີດກິນ ຕົງກໍ 40 ນາທີຈ້ະ ກິນອີກ ມາເລີຍ ໝົດຊົ່ວໂມງເລີຍນະ. ເລີຍບໍ່ ແຕ່ເດີບໍ່ມານະຄາງ ເລີ ມັນມາຊວນກາດ ໝົດຊົ່ວໂມງ ໝົດຊົ່ວໂມງ ປະມານໝົດຊົ່ວໂມງບາງທີ ມາບວນ ຊວນກາດບໍ່ຢູ່ແຈນອັນ ເພື່ອໄດ້ສຸກ ອັນນັ້ນຕົ້ມ 20 ນາທີກໍເລີບູນກັນ ປະມານ 1 ຊົ່ວໂມງທຸກຄົນ ສຸກທຸກຄົນເອີຍ ວ່າປະມານຊົ່ວໂມງປາຍ ຫຼືວ່າ 2 ຊົ່ວໂມງນີ້ເພິ່ນຊິໄດ້ສຸກກະບັງໜຶ່ງໄດ້ທຸກຄົນ ເພາະວ່າຄ່ອຍໆລາມ ຖ້າວ່າຄັນໄຟແຮງຫຼາຍກໍຢ້ານມັນໄໝ້. ຈັກບັງບໍ່? ສາມ ສາມບັງ ສາມບັງທຸກຄົນເອີຍ ພຸ້ນບັງໜຶ່ງ ແລ້ວກະ ໄຟແຮງຈັກໜ້ອຍ ນີ້ບັງໜຶ່ງທຸກຄົນ ສາມກະບັງ. ກະບັງນີ້ໄໝ້ກ່ອນ ແຕ່ວ່າທາງໃນມັນບໍ່ທັນສຸກນະ ກໍເລີຍວ່າເອົາໄຟແບບຈັງຫວະອ່ອນໆ ແລ້ວກໍໝັ່ນພິກນັ້ນໄດ໋ ເພື່ອໄດ້ກິນ 2 ຊົ່ວໂມງເພື່ອໄດ້ກິນ. ເອົາ ທຸກຄົນ ນີ້ເປັນຄອບຄົວໜຶ່ງທຸກຄົນເອີຍ ມີຫຼາຍຄອບຄົວຊິໄດ້ເຮັດເມນູແບບນີ້. ອັນນີ້ກຳລັງເຮັດທຸກຄົນ ນີ້ແຫຼະ ອັນນີ້ເຈົ້າພາບໜຶ່ງທຸກຄົນເອີຍ ເຂົາເຈົ້າມີງານທ້າຍປີທຸກຄົນ. ເຮັດກະສູດແບບດຽວກັນ ແຕ່ວ່າການປຸງແຕ່ງນີ້ກະແຕກຕ່າງກັນທຸກຄົນ. ຜູ້ໜຶ່ງມັກເຄັມ ຜູ້ໜຶ່ງມັກຈືດ ມັນບໍ່ຄືກັນ. ນີ້ແຫຼະ ແຕ່ວ່າວິທີເຮັດກະອັນດຽວກັນ ມີໝາກອຶ ມີໝາກຫຸ່ງ ແລ້ວກະມີສານ ມີຫວາຍ ທຸກຄົນເອີຍ. ບາງຄອບຄົວກະມີໜູ ບາງຄອບຄົວກະມີໄກ່ທຸກຄົນ. ການປຸງແຕ່ງ ອັນນີ້ກຳລັງໜຶ້ງເຂົ້າທຸກຄົນເອີຍ ໜຶ້ງເຂົ້າແລງ. ດຽວນີ້ກະປະມານຢູ່ 5 ໂມງທຸກຄົນເອີຍ 5 ໂມງແລງ ຄ່ຳແລ້ວ. ນີ້ແຫຼະ ສອງແມ່ລູກທຸກຄົນເອີຍ ປຸງແຕ່ງ. ເອົາ ຂອບໃຈ FC ເດີ ໄດ້ເບິ່ງໄດ້ຊົມຄລິບບ່າວງຸຍ. ໂທລະທັດນີ້ເຮົາຈະມາດ່າໂທລະທັດ ເຮັດໂທລະທັດເນາະ. ຈຳໄດ້ຕອນນັ້ນ ເທື່ອຕາເທື່ອປຽວເດ້. ຄືເຈົ້າໄດ້ຕັ້ງແຕ່ຄືຈິວ ເຈົ້າເດີນມອງ ມັນຫາເດີນຕັ້ງແຕ່ອັນເຈົ້າຕອນແລກແມ່ ໂດຍແມ່ ມາເບິ່ງຕິ ມັນຜົມມາ ມັນກະຕາເທື່ອປຽວ ກໍ ອັນແຕ່ບາເຢີ ແຕ່ໃຫ້ເຢີ ໂອເຄ ແລ້ວມັນກໍພວກວ່າເຊິດ ເອົາແກອາຍະທີ່ໄທ ເຊຍເຢີ ແກກົງໂຮໃໝ່ກະ ເນາະ ທີ່ກະໄລ ໃຫ້ເຢີ ທີ່ກະ ທີ່ບໍ່ມາທີ່ຮັກ ພວກເຄື່ອງມາ ພວກເອີຍ ບໍ່ໃຫ້ທາງ 2 ໂມງ ອັນໃນຊ່ວງ 7 ໂມງ ປະມານນ້ຳຊາ ມັນ 2 ໂມງເອີຍ 2 ໂມງ ຄືເລີຍຕໍ່ມາ ກ່ຽວເລື່ອງອັນນີ້ ທີ່ກ່ຽວກັບສຸຂະພາບຕໍ່ ອັນນັ້ນຄືມາແຕ່ງຕັ້ງໃຫ້ເຍົາມາອີກອ່າງ ກ່ອນມາລະອຽດ ມີກລັກ ອັນນັ້ນເລີຍ.